ບາຍດີ ສະບາຍດີພີ່ນ້ອງ, ມື້ນີ້ເຮົາຊິພາມາເບິ່ງອັນຕາຝັ່ງບ້ານຂອງທົ່ງນາ ຫາເຂົ້າບ້ານໃໝ່ໆ ພີ່ນ້ອງ, ຫາເຂົ້າບ້ານປະມານ 5 ນາທີ 6 ນາທີນີ້ລະ. ມາມື້ກີ້ກາຍມາຍັງບໍ່ທັນບ້ານເລີຍ ຫາເຂົ້າບ້ານເດ້. ຈັກໜ້ອຍບ້ານໄປອີກນີ້ນະ ອັນຕະລາຍພີ່ນ້ອງ, ບ້ານໄປໃຈໆລະ ບ້ານໄປເໝິດຮອດຫຼຸມພຸ້ນເລີຍ. ແຕ່ກ່ອນຢູ່ກະເທິງພຸ້ນເນາະ ຂາດ່ວນໂຕສີຂາວໆມາ ມາເປັນຕາຝັ່ງທາງເບື້ອງນີ້ ນາຢູ່ທາງເບື້ອງນີ້ໝົດ. ແຕ່ວ່າຕອນນີ້ມັນເພໝົດລະ ວ່າປີນີ້ນອງຫຼາຍຄັ້ງຫຼາຍເທື່ອລະເປໝົດເນາະ. ຈັກກີ່ເທື່ອນອງລະປີນີ້ນະ. ນີ້ຫາກໍບ້ານ ມື້ກີ້ນີ້ນະ ປະມານໄດ້ 4 ນາທີ 5 ນາທີນີ້ ຫາກໍບ້ານເລີຍ. ບຶດໜຶ່ງພັດລົງໄປອີກນີ້ນະ ຈັກໜ້ອຍພັດບ້ານລົງອີກເດ້. ກຳລັງເດ້ ຍຸໆໄປແລ້ວເດ້ ຊິລົງອີກແລ້ວ. ຮຽນມາ ຮຽນມາແລ້ວພີ່ນ້ອງເອີຍ. ນີ້ ຕົ້ນນີ້ກໍຈັກໜ້ອຍຊິລົງແລ້ວ. ເສຍຫາຍຫຼາຍພີ່ນ້ອງ. ບ້ານໝົດ ເພໝົດ. ທາງລຸ່ມມັນເປັນຂີ້ຊາຍເດ້ເນາະ, ທາງດິນໜຽວມັນຢູ່ທາງເທິງເດ້, ມັນລະເລີ່ມບ້ານມາ ບ້ານມາລະ. ບ້ານວອດທຸງ ໃກ້ຊິວອດຫົວພີ່ນ້ອງ. ດິນສົດໆເລີຍຢູ່ພີ້ນະ. ເດ້ ໂຕນີ້ກໍບຳເຂົ້າຢູ່ຫຼຸມພຸ້ນແລ້ວເດ້, ຈັກໜ້ອຍມັນກໍລົງອີກແລ້ວ, ມັນໃກ້ຊິລົງແລ້ວນີ້. ບ້ານໄປໝົດ ເພໄປໝົດ. ປີນີ້ມັນນອງຫຼາຍເທື່ອໂພດເນາະ, ນອງສາມເທື່ອສີ່ເທື່ອ ມັນລະບ້ານລະເພໝົດ. ແຕ່ກ່ອນນະເຮັດນາທົ່ງນີ້ນະ, ແຕ່ຕອນນີ້ບໍ່ໄດ້ເຮັດແລ້ວ ເຮັດບໍ່ໄດ້ເນາະ, ນ້ຳມັນມາທາງໝົດ ບ້ານໄປໝົດ, ເຮັດກໍຊິຄືຊິບໍ່ໄດ້ກິນ ກໍເລີຍວ່າບໍ່ໄດ້ເຮັດ. ນີ້ ຕອນລຸ່ມເປັນຂີ້ຊາຍ, ຕອນເທິງມີດິນສົດແຕ່ໜ້ອຍດຽວເນາະ, ມັນຈະບ້ານໄປບ້ານໄປນີ້. ຫາກໍລົງມື້ກີ້ນີ້. ໂອ້ ອັນຕະລາຍພີ່ນ້ອງ. ເປັນດ່ວນໝົດ, ດ່ວນລະຊິເຮັດນາກໍເຮັດບໍ່ໄດ້. ເສຍດາຍ ເສຍດາຍ ເສຍດາຍຫຼາຍພີ່ນ້ອງ. ຊິເອົາລົດມາປ່ຽງເດ້ ນີ້ເສຍເງິນເສຍຄຳຫຼາຍຢູ່. ຄືຊິບໍ່ໄດ້ຮັບຜົນເລີຍ ເລີຍວ່າຢ່າ ຕາຝັ່ງໝົດ. ນ້ຳມັນມາຖັງຢູ່ນີ້ເດ້, ນ້ຳເຂົາຈະຕະຫຼອດເດ້, ບຳມາ ບຳມານະ. ບຳມາ ບຳມາລະມັນຊິ ຈັກໜ້ອຍມັນຊິອວດກັບຫົວງົວມັນຕິ. ນີ້ມັນປະມານ 2 ວາຊິຮອດແລ້ວເດ້. ຈັກວ່າມັນຊິເພຈະເລີນຫຼືເພ, ນ້ຳນີ້ມັນບໍ່ແນ່ ມັນຈະໄປທາງໃດກໍໄປເນາະ. ຄືວ່າລະເຮັດນາລຽບນ້ຳ, ປີໄດ້ກິນກໍໄດ້ກິນ ປີບໍ່ໄດ້ກິນກໍມີຫຼາຍກວ່າ, ເສຍເຫື່ອເສຍແຮງໝົດ ເສຍເງິນເສຍຄຳ. ກວ່າຊິເຮັດມັນໄດ້ເຂົ້າເມັດໜຶ່ງ ມັນບໍ່ແມ່ນງ່າຍພີ່ນ້ອງ. ຈັກໜ້ອຍມັນລົງອີກແລ້ວເດີນັ້ນ. ໂອ້ ອັນຕະລາຍ ອັນຕະລາຍ ເສຍຫາຍຫຼາຍພີ່ນ້ອງເອີຍ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ເດີ. ຖ້າວ່າຜູ້ໃດມັກກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ຂອບໃຈ ເພື່ອຊິບໍ່ພາດຄລິບຕໍ່ໆໄປເນາະ. ເອົາ ບາຍບາຍ.